ສ່ວນພາຍໃນກະ ອັນນີ້ແມ່ນບ່ອນຂາຍປີ້ເນາະ ເປັນຫ້ອງຂາຍປີ້ຂອງເພິ່ນ. ພາບບັນຍາກາດຄິວລົດສາຍໃຕ້ພີ່ນ້ອງ ອັນນີ້ພາບໂດຍລວມ ມາເກັບພາບບັນຍາກາດຄິວລົດສາຍໃຕ້ກ່ອນຈະຮອດສົງການ ໃນຊ່ວງປີໃໝ່ປີ 2025 ວ່າຈະເປັນຈັ່ງໃດເນາະ ສຳລັບຄິວລົດສາຍໃຕ້. ຫ້ອງຂາຍປີ້ສະຖານີ. ສ່ວນນີ້ກະສາລະວັນ ເຊກອງ ອັດຕະປື ທ່າແຂກ ດອນໂຂງ ປາກເຊ. ພາບບັນຍາກາດຊ່ວງກ່ອນຈະຮອດສົງການພີ່ນ້ອງ ກ່ອນຈະຮອດປີໃໝ່ປີ 2025 ຄິວລົດສາຍໃຕ້ເຮົາກໍຈະຢູ່ປະມານນີ້ເນາະ. ອັນນີ້ສຳລັບຈຸດທີ່ວ່າຊື້ຂາຍປີ້ ເຊໂປນຊາຍແດນ ເຊໂປນຊາຍແດນຫວຽດນາມເນາະ ລາຄາ 330,000 ກີບ. ວຽງຈັນ ສະຫວັນນະເຂດ. ເອົາພາບບັນຍາກາດໂດຍລວມໆໃນຊ່ວງເວລາຕອນ 12 ໂມງພີ່ນ້ອງ. ໃນເວລານີ້ກະ 12 ໂມງ ຊາວຕ່າງຊາດກະມາໃຊ້ບໍລິການຄືກັນ ເດີນທາງຄືກັນ. ສົງໄສລາວຊິໄປໃຕ້. ມີທັງແບບລະບົບ VIP. ດຽວເຮົາໄປເບິ່ງສ່ວນດ້ານຫຼັງ ຕອນບ່ອນທີ່ວ່າລົດເພິ່ນຈອດ ວ່າຈະເປັນລັກສະນະໃດເນາະ ວ່າເພິ່ນຈະກວ້າງສ່ຳໃດ ສຳລັບບ່ອນທີ່ເພິ່ນຈອດລົດ ບ່ອນທີ່ເຮົາໄປຂຶ້ນລົດຫັ້ນນະ. ຫຼັງຈາກເຮົາມາຊື້ປີ້ຈຸດນີ້ແລ້ວ ເຮົາກໍໄປຂຶ້ນຢູ່ທາງດ້ານຫຼັງ. ສະແດງວ່າການເດີນລົດຂອງເພິ່ນນີ້ກໍຈະມີຕະຫຼອດເວລາເນາະ. ສັງເກດເຮົາເຫັນກໍຈະມີ 20 ໂມງ 13 ໂມງກໍມີຊີ້ນະ. ຕອນນີ້ກໍເປັນເວລາ 12 ໂມງເນາະ ຕອນສວຍ ເພິ່ນຈະມີ 13 ໂມງ ຫຼື 14 ໂມງເນາະ ບ່າຍໂມງ ຫຼື ບ່າຍ 2 ໂມງກໍມີຄືກັນ. ສຳລັບລົດສາຍໃຕ້ເພິ່ນ ສະແດງວ່າເພິ່ນທຳການເດີນຢູ່ໃນທຸກໆຊົ່ວໂມງເນາະ ຫຼືວ່າທຸກໆ 2 ຊົ່ວໂມງກໍຈະມີ. ເພາະວ່າໃນຊ່ວງນີ້ກໍຢູ່ໃນຊ່ວງທີ່ລະຫວ່າງໃກ້ຈະຮອດສົງການເນາະ ໃກ້ຈະຮອດປີໃໝ່ແລ້ວ ຫຼາຍຄົນກໍຕຽມຕົວຊິກັບບ້ານ ຖິ່ນຖານບ້ານເກີດ ເພື່ອຢ້ຽມຢາມ. ໂອ້ ຮູ້ສຶກວ່າລົດຂອງເພິ່ນຈະແໜ້ນໜາ ກວ້າງຂວາງຢູ່ເດ້ພີ່ນ້ອງ. ເພິ່ນຈະມີໂຊນ B ເນາະ B1 2 3 4 5 ຈົນຮອດພຸ້ນສຸດ ຮອດ 10 ປາຍ. ເຮົາສັງເກດເຫັນທາງດ້ານນີ້ເນາະ ຈະເປັນ ສ່ວນນີ້ກະວຽງຈັນປາກເຊ ຈະເປັນລົດແບບ VIP ສ່ວນຫຼາຍກະເປັນແບບ VIP ກະມີ. ພາບໂດຍລວມພີ່ນ້ອງ ສຳລັບຄິວລົດສາຍໃຕ້ ກະຈະຢູ່ປະມານນີ້ ຢູ່ທາງ ສປປ ລາວເດີ. ຢູ່ທາງ ສປປ ລາວນີ້ ເພິ່ນຈະແຍກລະຫວ່າງສາຍໃຕ້ກັບສາຍເໜືອພີ່ນ້ອງ ບໍ່ໄດ້ຄືກັນກັບຢູ່ທາງໄທເນາະ ບໍ່ໄດ້ຄືກັບໄທ. ຄືຄັນແມ່ນຍົກຕົວຢ່າງ ຄືຢູ່ໄທນີ້ກະຕະຫຼາດອີ່ຫຍັງເກາະ ໝໍຊິດເນາະ ຢູ່ເຂດກຸງເທບ ເມືອງຫຼວງ ເປັນໝໍຊິດອີ່ຫຍັງປະມານນັ້ນ ຈະລວມກັນຢູ່ທີ່ໝໍຊິດເລີຍເນາະ ຄືຢູ່ກຸງເທບເພິ່ນເນາະ ຈະໄປໃຕ້ໄປເໜືອໄປອີສານ ເພິ່ນກະຈະລວມກັນ ແລ້ວກະຈະແຍກຢູ່ພາຍໃນໝໍຊິດຫັ້ນເນາະ. ແຕ່ສຳລັບຢູ່ທາງລາວ ເພິ່ນກະລະຫວ່າງສາຍເໜືອກະໄປອີກທາງອອກໄປທາງພາກເໜືອ. ອັນນີ້ສຳລັບສາຍໃຕ້ນີ້ເພິ່ນກະຈະມາເຮັດຄິວລົດຢູ່ທາງອອກມາທາງສາຍໃຕ້ເນາະ 13 ໃຕ້. ທາງເໜືອກໍເປັນ 13 ເໜືອ. ໂອ້ ຍັງມີໂຊນທາງດ້ານຫຼັງອີກ ຈອດເຕັມເລີຍ ຖືວ່າບໍ່ໜ້ອຍເດ້ພີ່ນ້ອງ ສຳລັບຄິວລົດສາຍໃຕ້. ຄິວລົດສາຍໃຕ້ນີ້ກະຢູ່ເສັ້ນທາງຖະໜົນ 450 ປີພີ່ນ້ອງ ຫ່າງຈາກສີ່ແຍກໄຟແດງດົງໂດກມາກະບໍ່ໄກເນາະ ປະມານຫຼັກປາຍໆ ຫຼືກິໂລປາຍນີ້ເນາະ. ດຽວເຮົາຍ່າງອອກມາທາງດ້ານຫຼັງ ເບິ່ງໄປລອບໆບໍລິເວນຄິວລົດ ກະຈະຢູ່ປະມານນີ້ເນາະ. ສັງເກດເຫັນກະຈະມີຢູ່ສອງລັອກ ສາມລັອກເນາະ ຈະເຫັນຢູ່ສາມຊານຊາລາທີ່ວ່າບ່ອນຈອດຮັບຜູ້ໂດຍສານ. ສຳລັບລົດຍັງທີ່ບໍ່ທັນໄດ້ຮອດຄິວ ເພິ່ນກໍຈະມາຈອດໄວ້ທາງດ້ານຫຼັງຢູ່ປະມານນີ້ເນາະ. ສ່ວນເຖິງເວລາຄິວອອກ ເພິ່ນກໍຈະລຳລຽງເຂົ້າມາຈອດໃນຊານຊາລາທີ່ເຫັນນີ້ເນາະ B21. ຖືວ່າກວ້າງຂວາງ ສະດວກແກ່ຜູ້ໂດຍສານຢູ່ເນາະ ທີ່ເພິ່ນເດີນທາງກັບບ້ານກັບເຮືອນໃນຊ່ວງສົງການ. ກະສັງເກດເຫັນລົດແຕ່ລະຄັນກໍຖືວ່າຢູ່ໃນສະພາບດີຢູ່ ຍັງໃໝ່ຢູ່ເນາະພີ່ນ້ອງ. ສ່ວນຫຼາຍກໍຈະເປັນແບບ VIP ລົດນອນ ເພາະວ່າສາຍໃຕ້ນີ້ກໍຖືວ່າໄກ ຄືຍົກຕົວຢ່າງຄືສະຫວັນນີ້ກໍລະດັບ 400 500 ກິໂລເມດພຸ້ນໃດ໋. ໄປຮອດປາກເຊ ສາລະວັນ ແຮ່ງບໍ່ໃຫ້ເວົ້າ ອັດຕະປື ແຮ່ງໄກພີ່ນ້ອງ. ລົດເພິ່ນກະຕ້ອງໄດ້ມາດຕະຖານເນາະ ຖືວ່າຢູ່ໃນສະພາບໃໝ່ຢູ່. ຍົກຕົວຢ່າງຄືຄັນນີ້ເພິ່ນກຳລັງກະກຽມຊິອອກ ຄືຊິແມ່ນອອກປະມານ 13 ໂມງນີ້ເນາະ ແຕ່ຕອນນີ້ກໍເປັນເວລາ 12 ໂມງປາຍ 15 ເນາະ. ສຳລັບລົດຄັນນີ້ເພິ່ນກໍກຽມຈະເດີນທາງອອກ. ແຕ່ວ່າຄັນນີ້ໄປຄືວ່າທ່າແຂກເນາະ ຄັນນີ້ ທ່າແຂກ. ພາບໂດຍລວມໆກະອີກເທື່ອໜຶ່ງພີ່ນ້ອງ ກະຢູ່ປະມານນີ້ເນາະ ອາດຈະເປັນສອງຊານຊາລາ ສາມຊານຊາລາ ອີກທາງດ້ານນັ້ນກະເປັນປາກຊັນ ວຽງຈັນ ຈະເປັນແບບມີລົດຕູ້ແດ່ກະມີເນາະ. ຕອນນີ້ຄືດ້ານທີ່ວ່າສຳລັບເພິ່ນຈອດຮັບຜູ້ໂດຍສານ ສ່ວນຈຸດທີ່ວ່າຊື້ປີ້ນີ້ ເຮົາກະທີ່ກາຍມາເບື້ອງຕົ້ນຫັ້ນເນາະ ສຳລັບຈຸດຊື້ປີ້ ມາທາງນີ້ເພິ່ນກະຂາຍກ່ຽວກັບນ້ຳ ອາຫານ ຂະໜົມຕ່າງໆ ຂອງຂົບຄ້ຽວ ໃນລະຫວ່າງການເດີນທາງກະມາສະດວກຊື້ຢູ່ພີ່ນ້ອງ. ສຳລັບຮ້ານນີ້ເພິ່ນກະຂາຍກ່ຽວກັບຂະໜົມ ຫຼືວ່ານ້ຳ ກ່ຽວກັບໃຫ້ບໍລິການຜູ້ໂດຍສານທີ່ຈະເດີນທາງໄປນຳລົດຫັ້ນເອງ. ກະຖືວ່າສະດວກຢູ່ພີ່ນ້ອງ ເພິ່ນອຳນວຍຄວາມສະດວກ. ມາໂຊນນີ້ກະເພິ່ນກະເຮັດກ່ຽວກັບບໍລິການກ່ຽວກັບຫ້ອງນ້ຳເນາະ ຫ້ອງນ້ຳກະທັງຍິງທັງຊາຍຈະຢູ່ນຳກັນ. ສ່ວນລາຄາເພິ່ນກະບອກວ່າ 3000 ກີບ ສຳລັບຄ່າບໍລິການຫ້ອງນ້ຳເພິ່ນ. ສ່ວນເຮົາກໍກັບຄືນມາໃນຫ້ອງໂຖ ສຳລັບຈຸດບໍລິການຊື້ຂາຍປີ້. ນອກຈາກນັ້ນແລ້ວເພິ່ນກໍຍັງມີກ່ຽວກັບການເງິນຄອຍບໍລິການພີ່ນ້ອງ ທະນາຄານການຄ້າຕ່າງປະເທດເນາະ ບໍລິການເງິນດ່ວນ ເພິ່ນກໍມີຮັບໃຊ້ທາງດ້ານນີ້ເລີຍ. ກະຢູ່ໃນໂຊນ ຢູ່ໃນບ່ອນຊື້ຂາຍ ຢູ່ໃນສະຖານີລົດເມນີ້ເລີຍເນາະ. ໂດຍລວມໆກະຢູ່ປະມານນີ້ເນາະ. ບໍ່ວ່າສະເພາະພາຍໃນເນາະ ກະຍັງມີຕ່າງຊາດເນາະ ເພິ່ນກະຍັງໃຊ້ບໍລິການກ່ຽວກັບການເດີນລົດຂອງເຮົາຢູ່ ຂອງລາວເພິ່ນຢູ່ເນາະ. ໂດຍລວມໆອີກເທື່ອໜຶ່ງ ກະຢູ່ປະມານນີ້ສຳລັບພາຍໃນ. ສ່ວນເຮົາຈະອອກມາທາງດ້ານໜ້າ ດ້ານນອກ ຄືຈຸດທີ່ຈອດລົດຂອງຜູ້ທີ່ວ່າມາສົ່ງ ຜູ້ທີ່ມາຮັບມາສົ່ງພີ່ນ້ອງທີ່ວ່າເດີນທາງ ກະສາມາດຈອດທາງດ້ານໜ້ານີ້ໄດ້ເນາະ. ເພິ່ນຈະມີເດີ່ນໃຫ້ຈອດລົດ ສຳລັບພໍ່ແມ່ພີ່ນ້ອງມາສົ່ງລູກສົ່ງຫຼານ ຫຼື ສົ່ງໝູ່ຄູ່ ກະຈອດລົດໄວ້ພາຍໃນດ້ານໜ້ານີ້ ແລ້ວກະສາມາດຍ່າງເຂົ້າໄປໃນອາຄານສະຖານີລົດທາງດ້ານນີ້ເລີຍເນາະ ອາຄານທີ່ວ່າເພິ່ນຂາຍປີ້. ສ່ວນຈຸດນີ້ກໍຄືຈຸດທີ່ວ່າເພິ່ນສາມາດຈອດໄດ້ເນາະ ກໍບໍ່ຫຼາຍ ແຕ່ວ່າກໍຍັງພຽງພໍ. ຖ້າຫາກວ່າໃນຈຸດນີ້ເຕັມແລ້ວເນາະ ເພິ່ນກໍຍັງມີທາງດ້ານຫຼັງ ແຕ່ວ່າເພິ່ນກໍຈະມີຄ່າບໍລິການຝາກພາຍໃນທາງດ້ານຫຼັງເນາະ ຈະເສຍຄ່າເຂົ້າໄປ. ແຕ່ໃນຈຸດນີ້ເພິ່ນສາມາດຈອດໄດ້ຟຣີເນາະ ສຳລັບດ້ານໜ້າ. ສະຖານີຂົນສົ່ງໂດຍສານ ໂດຍສານທາງໄກ ສາຍໃຕ້ ສາຍຕ່າງປະເທດ ນະຄອນຫຼວງວຽງຈັນ. ກະສະຫຼຸບແລ້ວກະພາຍໃນ ແລ້ວກະສາມາດອອກຕ່າງປະເທດ ກະຄືໄປທາງຫວຽດນາມຈັ່ງຊີ້ເນາະ. ສຳລັບສາຍໃຕ້ຈະເຊື່ອມໂຍງກັນກັບທາງຫວຽດນາມ ສາມາດເດີນເຊື່ອມຕໍ່ກັບຫວຽດນາມໄດ້ເນາະ. ກໍຈະມີປະມານນີ້ພີ່ນ້ອງ ພາບໂດຍລວມ. ຄລິບວິດີໂອນີ້ເຮົາກໍຈະຈົບກັບພາບບັນຍາກາດທາງດ້ານໜ້າເດີ່ນຈອດລົດນີ້ແຫຼະພີ່ນ້ອງເອີຍ. ຂໍຂອບໃຈທຸກທ່ານທີ່ການຮັບຊົມ. ສຳລັບຄິວລົດສາຍໃຕ້ເນາະ ເອົາມາຝາກ ເອົາມາເລົ່າສູ່ກັນຟັງ. ສຳລັບຄລິບນີ້ ສະບາຍດີອີກເທື່ອໜຶ່ງ.